ເຈົ້າ ສະບາຍດີພີ່ນ້ອງ ມື້ນີ້ກໍໄດ້ມາອີກງານໜຶ່ງເດີ ຢູ່ບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດເນາະ ການສ້າງນ້ຳທຳບຸນ ມື້ນີ້ແມ່ນຈະໄດ້ສ້າງບຸນນຳທ້າວສີວິໄລ ຫຼືວ່າທ້າວຫຽນເນາະ ເປັນລູກນາງ ອັນນີ້ແຫຼະ ລູກນາງແຕນ ຫຼານພໍ່ຍາຊາຍແກ້ວເນາະ. ມື້ນີ້ທາງຍາດຕິພີ່ນ້ອງຂອງພວກເຮົາກໍກຳລັງມາເຮັດຕົ້ນເຮັດຕໍພີ່ນ້ອງ ຈັ່ງຊີ້ແຫຼະ ອາໄສຄວາມສະໝານສາມັກຄີເນາະ ພາຍໃນບ້ານເຮົານີ້ແມ່ນມີການທຳບຸນແຈກເຂົ້າ ຫຼືວ່າເຮັດຫັ້ນເຮັດນີ້ ແລ້ວກໍໄດ້ພ້ອມພຽງກັນມາຊ່ອຍ. ມື້ນີ້ກໍມີອາກາດໜາວພີ່ນ້ອງ ຜິງໄຟ ຜິງໄຟໄປນຳ ເຮັດວຽກໄປນຳເນາະ ມີກອງໄຟ ຍາມເຊົ້າຍາມນີ້ ຍາດຕິພີ່ນ້ອງກຳລັງພາກັນມາ ພວກມາບໍລິຈາກອຸປະໂມທະນາກໍມີ. ອັນນີ້ເຮັດເປັນຕົ້ນ ອັນນີ້ແມ່ນຕົ້ນ ເຮັດຕົ້ນບ້ານເຮົານີ້ແມ່ນຕົ້ນແບບຕົ້ນໄມ້ ແບບເອົາໄມ້ມາເຮັດເນາະ. ອັນນີ້ມັນເປັນຕົ້ນກະພຶກ ຄັນເວົ້າແນວໜຶ່ງ ອັນນີ້ ອັນນີ້ເຮັດແບບທຳມະຊາດ ທຳມະຊາດເດີ ເຮັດແບບທຳມະຊາດ. ນີ້ກ່ຽວກັບໝາກພ້າວ ອັນນີ້ກໍພວກຄາງເຜິ້ງຄາງທຽນ ຢູ່ໃນຫັ້ນກໍແມ່ນເຮັດຫົວແມງໝີ່ແມງວັນນັ້ນ ໃນມືເພິ່ນນັ້ນກໍໄດ້ເນາະ. ອັນນີ້ເປັນຫົວແມງວັນນະ ຫົວແມງວັນແມງໝີ່ເພິ່ນວ່າ. ຢູ່ນີ້ກໍມີທຽນກາບທຽນກົງ ຊີ້ແຫຼະ ຄວາມສະໝານສາມັກຄີຂອງບ້ານເຮົາເນາະ ໄດ້ມາຊົດມາຊ່ອຍກັນພີ່ນ້ອງ ຜູ້ລະໄມ້ຜູ້ລະມືເນາະ. ອັນນີ້ແມ່ນຢູ່ທາງເທິງເຮືອນເນາະ ບ່ອນທີ່ວ່າເຂົາເຈົ້າຫ້ອຍຕົ້ນ ເຮັດຕົ້ນເດີພີ່ນ້ອງເດີ. ອັນນີ້ແມ່ນບ່ອນຄະນະກຳມະການ ຄະນະກຳມະການຈົດບັນຊີເນາະ. ມື້ນີ້ກໍໜາວໆ ພີ່ນ້ອງເອີຍ ອາກາດໜາວ. ຫຼັງຈາກໄດ້ມີການຊ່ອຍວຽກຊ່ອຍງານເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ເຮັດຕົ້ນເຮັດຫຍັງກໍແລ້ວແລ້ວ ທາງເຈົ້າພາບເຈົ້າສັດທາກໍໄດ້ຍໍພາເຂົ້າເນາະ ເພື່ອຮັບປະທານອາຫານ. ຫຼັງຈາກຮັບປະທານອາຫານແລ້ວກໍແມ່ນຈະໄດ້ລົບລາວຕ່າວຄືນເມືອເຂົ້າໜ້າທີ່ວຽກງານຂອງໃຜລາວເນາະ. ຕອນແລງກໍແມ່ນໄດ້ມາຄົບມາງັນຕາມປະເພນີການຄົບງັນຂອງບ້ານເຮົາ. ສະນັ້ນແລ້ວມາຮອດນີ້ ຜູ້ໃດເຂົ້າມາເບິ່ງໃນຄລິບນີ້ກໍໃຫ້ຢູ່ເຢັນເປັນສຸກເດີພີ່ນ້ອງເດີ ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ຄ້າໄດ້ຂາຍໝານ ຢູ່ດີມີແຮງ. ສະບາຍດີ ສະບາຍດີບາດນີ້.